ເອົາ ດຽວເຮົາມາຕິດຕາມກັນຕໍ່ພີ່ນ້ອງເອີຍ ກັບປາວີທີ່ແດນລາວ ສຳລັບຄລິບວິດີໂອຕໍ່ຈາກຄລິບກ່ອນໆພຸ້ນທີ່ເຮົາເຄີຍລົງໄປ. ສຳລັບຈຸດນີ້ກໍຄືເສັ້ນທາງທີ່ວ່າມາຈາກຫຼັກ 19 ພີ່ນ້ອງ ຫຼັກ 19 ສາຍໃຕ້ຫັ້ນນະ ທາງແບ່ງຫຼັກ 19 ເຂດບ້ານນາລ້ອມຫັ້ນເນາະ. ມາເຖິງຈຸດນີ້ກໍເຂດບ້ານນາສາລາ. ດຽວເຮົາຈະເບິ່ງອັບເດດຈາກຈຸດນີ້ໄປ ຈາກບ້ານນາສາລາໄປຫາບ້ານໂພນງາມ ຫຼືວ່າທ່າດອກຄຳຫັ້ນນະເນາະ. ເພິ່ນເຮັດໄປຮອດຂັ້ນໃດແລ້ວ ເຮົາຫຼຽວເບິ່ງທາງໜ້ານີ້ ເພິ່ນກໍຍັງຂຸ້ນຂ້ຽວຢູ່ໃນລະຫວ່າງການເລັ່ງຣີບຢູ່ວ່າຊັ້ນໄປ. ດຽວເຮົາຈະແລ່ນໄປຕາມເສັ້ນທາງນີ້ ຊອກເບິ່ງວ່າເພິ່ນເຮັດອັນໃດແດ່ແລ້ວເນາະ. ເຮົາເບິ່ງໄກໆ ຮູ້ສຶກວ່າເພິ່ນຈະມີການອັດດິນແດ່ ແລ້ວກໍເຮັດກ່ຽວກັບຄອງລະບາຍນ້ຳແດ່ເດ້. ສຳລັບຈຸດນີ້ນີ້ ດຽວເຮົາຈະແລ່ນໄປເບິ່ງອີກເທື່ອໜຶ່ງ. ທາງນາຍຊ່າງເພິ່ນກຳລັງກຽມກ່ຽວກັບດູດນ້ຳອອກ ກຽມທີ່ຈະເຮັດຈົກຮ່ອງ ກຽມທີ່ຈະແລ່ນເປັນຄອງລະບາຍນ້ຳນັ້ນເອງເນາະ. ສຳລັບຈຸດນີ້ ຈຸດນີ້ກໍຍັງເປັນເຂດບ້ານນາສາລາຢູ່. ດຽວເຮົາຈະພາທຸກທ່ານແລ່ນໄປເບິ່ງເລື້ອຍໆ. ຮູ້ສຶກວ່າຈະຢູ່ໃນຊ່ວງລະຫວ່າງອັດດິນ ເອົາດິນຂຶ້ນມາເພີ່ມ ແລ້ວກໍບົດອັດນັ້ນເອງເນາະ. ສຳລັບຈຸດນີ້ນີ້ ກໍອາດຈະມີບັນຫາ ເພາະວ່າໃນຫວ່າງສອງສາມມື້ຫັ້ນ ມື້ວານມື້ກ່ອນໃຫ້ຫຼັງນະພີ່ນ້ອງ ຝົນຕົກ ຝົນຕົກຕໍ່ເນື່ອງກັນເປັນມື້ສອງມື້ພຸ້ນເດ້ ແຕ່ວ່າກໍບໍ່ແຮງປານໃດ. ແຕ່ວ່າກໍອາດຈະເຮັດໃຫ້ນ້ຳນີ້ອັ່ງຂັງໄດ້ແບບນີ້ແຫຼະ ເຮັດໃຫ້ມີບັນຫາກັບການສັນຈອນ ແລະກະການອັດທາງຄືກັນ ນ້ຳຫຼາຍເກີນໄປຫັ້ນນະ. ຮູ້ສຶກວ່າເຮົາກໍສັງເກດເຫັນມັນມີຮອຍລົດມື່ນ ຫຼືວ່າລົດອັນຄາຢູ່ກໍມີ. ບໍ່ລຸກຄຸກຄັກແດ່ໜ້ອຍໜຶ່ງນີ້ ສະແດງວ່າຝົນຕົກມານີ້ກໍເຮັດໃຫ້ມີບັນຫາຄືກັນເນາະ ເພາະວ່າຈຸດນີ້ຮູ້ສຶກວ່າຈະຢູ່ໃນຊ່ວງລະຫວ່າງການອັດດິນນະ ຈຸດນີ້ນະ. ຄິດວ່ານ້ຳອາດຈະຫຼາຍເກີນໄປ ເຮັດໃຫ້ດິນຫັ້ນອຸ້ມນ້ຳ ແລ້ວກະດິນອຸ້ມນ້ຳໄວ້ ແລ້ວເຮັດໃຫ້ມັນເປດໄດ້ເນາະ. ໃຄແຕ່ວ່າມື້ນີ້ມີແດດອອກມາແດ່ເນາະພີ່ນ້ອງເອີຍ. ເອົາ ທາງດ້ານໜ້າເຮົານີ້ ໂອ້ ຮູ້ສຶກວ່າຈະມີການແຫ່ເຂີຍບໍ່ດີພີ່ນ້ອງເອີຍ. ໂອ້ ເພິ່ນມີງານນັ້ນເອງເນາະ. ທັນບໍ່ເນາະນີ້ເນາະ. ດຽວເຮົາເບິ່ງທາງດ້ານຫຼັງກ່ອນ. ຮູ້ສຶກວ່າກຳລັງແຫ່ເຂີຍໄປນີ້ແຫຼະພີ່ນ້ອງເອີຍ. ເດ້ ເອົາ ບໍ່ໄດ້ເບິ່ງແລ້ວພີ່ນ້ອງເອີຍ ເບິ່ງຫົນທາງກ່ອນ. ພໍດີສົບຈັງຫວະເຈົ້າແຫ່ເຂີຍກຽມທີ່ຈະກິນດອງ. ໂອ້ ມາເຖິງຈຸດນີ້ຄືເປັນຈັ່ງໃດລະບາດນີ້? ໂອ້ ສະແດງວ່າເພິ່ນລອກໜ້າດິນຕົວເກົ່າອອກ ເພາະວ່າສັງເກດເຫັນມັນຄືວ່າຫຼຸບບັກຫຼາຍໆພຸ້ນນະ. ບັງເອີນຝົນກໍມາຕົກຊ່ວງນີ້ພໍດີເວີຍ. ເພາະວ່າເພິ່ນຢູ່ໃນຊ່ວງລະຫວ່າງການອັດດິນຫັ້ນນະ ແຕ່ວ່າບໍ່ທັນໄດ້ມີຫີນຫັ້ນນະ ບໍ່ທັນເອົາຫີນມາລົງ ມັນກໍເລີຍເຮັດໃຫ້ລົດຫັ້ນອາດຈະມີບັນຫາມື່ນ. ທາງຖະໜົນມື່ນນີ້ ມາເຖິງຈຸດນີ້ເພິ່ນເລີ່ມເອົາຫີນມາໂຣຍແດ່ແລ້ວນີ້ ສັງເກດເຫັນເນາະ. ເພິ່ນໂຣຍຫີນແດ່ ລົດເກດ ລົດອັນນີ້ເພິ່ນກໍທຳງານໄປເລື້ອຍ ເພື່ອອຳນວຍຄວາມສະດວກໃຫ້ແກ່ກັບການສັນຈອນຫັ້ນລະຫວາ. ເພິ່ນກໍເລັ່ງທີ່ເອົາຫີນຄຸກມາໂຣຍໄປນຳ ເພື່ອໄວ້ວ່າບາງເທື່ອຝົນຕົກມາອີກ ມັນຈັ່ງຈະບໍ່ໄດ້ຫຍຸ້ງຍາກ. ເພາະວ່າຂ້າພະເຈົ້າເຄີຍໄດ້ຍິນຄົນເວົ້າມາວ່າ ທາງເສັ້ນນີ້ຫວ່າງຝົນຕົກຫັ້ນມີບັນຫາ ມັນມື່ນວ່າຊັ້ນເດ ລົດຈັກກະໄປຍາກ. ໂອ້ ເດ ສັງເກດເຫັນເປັນລົດແມັກໂຄເພິ່ນກຳລັງລອກໜ້າດິນອອກ ຍົກໃສ່ລົດດຳເພື່ອເອົາອອກໄປ ກຽມລອກໜ້າດິນນັ້ນເອງເນາະ. ໂອ້ຍ ເຕັມຄາຣາເບວເວີຍ. ອໍ ສຸດຍອດ ນີ້ ໂອ້ ມືບັກໃຫຍ່ໆ. ກໍຢູ່ໃນຊ່ວງລະຫວ່າງຕົ້ນເດືອນມີນາ ປີ 2026 ຄືກັນພີ່ນ້ອງ. ສຳລັບຄລິບນີ້ກໍໄດ້ໃນຊ່ວງຕົ້ນເດືອນ ກໍຢູ່ໃນລະຫວ່າງການອັດ. ສັງເກດເບິ່ງເພິ່ນກໍກຽມເອົາລົດ ເມື່ອກີ້ນີ້ເຫັນລົດແມັກໂຄເພິ່ນລອກໜ້າດິນຢູ່ເນາະ. ສະແດງວ່າເພິ່ນກຳລັງອັດໄປເລື້ອຍ ລອກໜ້າດິນອອກ ແລ້ວກໍກຽມເອົາດິນໃໝ່ ຫຼືວ່າເປັນຂີ້ຫີນ ເປັນຫີນຄຸກມາປະສົມກັນ ເພື່ອບໍ່ໃຫ້ມັນມື່ນ ຫຼືວ່າມັນຕິດລົດຫັ້ນລະວະ ບໍ່ໃຫ້ຕິດລົດຫັ້ນນະ. ເພິ່ນຈະຕ້ອງມີສ່ວນປະສົມ ເປັນດິນລູກລັງແດ່ ເປັນຫີນຄຸກແດ່ຈັ່ງຊີ້ນະ ຊາຍແດ່ຈັ່ງຊີ້ນະ ປະສົມກັນລະຈັ່ງເອົາມາລົງອັດ ກຽມທີ່ຈະເທ. ຈຸດທີ່ວ່າເພິ່ນເຮັດເປັນບລັອກສຳລັບຝາຂອງລາງນ້ຳນີ້ ເພິ່ນກະກຽມທີ່ຈະເທໄປນຳຄືກັນເດ້ນີ້. ເຮົາສັງເກດເຫັນແບບເພິ່ນຢອງຢູ່ເທິງອັນນັ້ນເນາະ ຢູ່ເທິງຂ້າງລາງຫັ້ນນະ. ກໍອາດຈະເປັນແບບໜ້າທີ່ໃຜໜ້າທີ່ມັນຫັ້ນລະວະເນາະ. ພາກສ່ວນໃດ ພາກສ່ວນກ່ຽວກັບຝາປິດກໍປິດ ກໍເຮັດຝາປິດໄປ ພະແນກເທກໍເທໄປຈັ່ງຊີ້ນະ. ມາເຖິງຈຸດນີ້ກໍຍັງເຫຼືອແຕ່ລອກໜ້າດິນອອກ ຄືຈັ່ງເມື່ອກີ້ນີ້ລະເນາະ ລອກໜ້າດິນອອກ ແລ້ວກໍຕຽມອັດໃໝ່ ແລ້ວກໍເທເປັນລາຍການຕໍ່ໄປ. ຈຸດນີ້ເພິ່ນຍັງກຳລັງເທໄປນຳ. ໂອ້ ພໍດີເພິ່ນເທໃໝ່ໆເດ້ນີ້ ເທລາງລະບາຍນ້ຳ. ເອີຍ ສຸດຍອດ ທໍ່ເທຝາມັນນັ້ນເອງເນາະ. ເດ້ ຖືວ່າລົງມືກັນຢ່າງຕໍ່ເນື່ອງ ຖືວ່າລົງມືຢ່າງຕໍ່ເນື່ອງ ບໍ່ຢຸດຢັ້ງ. ເພາະວ່າທີມງານເພິ່ນນີ້ກະອາດຈະຫຼາຍຫຼືໜ້ອຍ ຂ້າພະເຈົ້າກໍບໍ່ຮູ້ ຮູ້ແຕ່ວ່າເພິ່ນກະລົງມືເຮັດຢູ່. ກະເຫັນ ຮູ້ສຶກວ່າຈະເຫັນເປັນຈຸ ຫຼື ສອງຈຸນີ້ແຫຼະ ສອງສາມຈຸນີ້ແຫຼະ ທີ່ວ່າທີມງານເພິ່ນເນາະ. ເດ້ ຈຸດນີ້ກະຕຽມທີ່ຈະເທອີກຄືກັນນີ້ນະ. ສະແດງວ່າລົດໂມ່ເມື່ອກີ້ນີ້ສົງໄສໝົດປູນ ລົດໂມ່ອາດຈະແລ່ນໄປເອົາປູນມາອີກນັ້ນເອງເນາະ. ໂອ້ ຈຸດໃດທີ່ວ່າເພິ່ນເທແລ້ວນີ້ກະ ເພິ່ນກໍເອົາດິນມາລົງເລີຍ ຕຽມທີ່ຈະເກ່ຍລົງໃສ່ຮ່ອງຈຸດນີ້ນີ້ ຮ່ອງລະບາຍນ້ຳທີ່ວ່າເປັນຮ່ອງເປັນຮ່ອງຫັ້ນເນາະ. ເພິ່ນກໍກຽມທີ່ຈະເກດ ແລ້ວກໍອັດເຂົ້າໄປໃສ່ກັບລາງລະບາຍນ້ຳນັ້ນເອງ. ກໍອີກພາກສ່ວນໜຶ່ງມັ້ງ ຄິດວ່າໜ້າຈະເປັນພາກສ່ວນກ່ຽວກັບຖົມດິນຊີ້ນະ ເອົາດິນຖົມໃສ່ກັບຄອງນ້ຳນັ້ນນະ. ໂອ້ ຈຸດນີ້ຢູ່ໃກ້ໜອງ ສະແດງວ່າຕ້ອງໄດ້ເອົາດິນມາເພີ່ມເພື່ອຂະຫຍາຍໜ້າທາງສຳລັບຈຸດນີ້ເນາະ. ໂອ້ ລົດໂມ່ເພິ່ນມາອວຍຕົວປານໃດ ເພາະວ່າຕ້ອງໄດ້ໄປເອົາປູນອີກທາງເສັ້ນໜຶ່ງມັ້ງ ເສັ້ນນີ້ບໍ່ແມ່ນບ່ອນເອົາປູນມັ້ງ. ໂອ້ ຮູ້ສຶກວ່າຈະມາໄກສົມຄວນເດ້ນີ້ພີ່ນ້ອງເອີຍ. ຂ້າພະເຈົ້າກໍບໍ່ໄດ້ມາຫຼາຍມື້ແລ້ວເດ້. ຕອນນັ້ນບໍ່ທັນໄດ້ຮອດທີ່ສ່ຳນາ ຄອງລະບາຍນ້ຳ. ຂໍເບິ່ງປ້າຍກ່ອນ ຈຸດນີ້ບ້ານໃດເນາະນີ້ນະ? ບໍ່ແມ່ນບ້ານໂພນຕ້ອງບໍ່ຈັກນີ້ນະ. ອອກຈາກນາສາລາມາແລ້ວພີ່ນ້ອງ. ອອກຈາກບ້ານນາສາລາມາແລ້ວ. ດຽວຂໍເບິ່ງປ້າຍອີກກ່ອນວ່າຈຸດນີ້ຂຶ້ນຢູ່ກັບບ້ານໃດ. ອໍ ຄອງລະບາຍນ້ຳລຽບຮ້ອຍແລ້ວໂຕນີ້ນະ. ປັດໂທ ໂອ້ ເພິ່ນເຮັດນານັ້ນ ນາທີ່ເຮົາເຫັນນັ້ນກໍຄືອັນທີ່ວ່າສູນຜະລິດພັນເຂົ້າເດ້ພີ່ນ້ອງ ນາສາທິດຫັ້ນນະ. ທີ່ວ່າເພິ່ນປູກເຂົ້າເຮັດເປັນເມລັດພັນ ເປັນພັນເຂົ້າຫັ້ນນະ ສຳລັບຈຸດນີ້ເນາະ. ທ່ານໄດ້ເຫັນປ້າຍບ້ານພີ່ນ້ອງ ບໍ່ແນ່ໃຈວ່າຂຶ້ນຢູ່ກັບບ້ານໃດ. ໂອ້ ຄອງລະບາຍນ້ຳພີ່ນ້ອງເອີຍ. ປາດໂທ້ ອອກເລິກໆ. ເດ້ ທີມງານເພິ່ນກຳລັງເລັ່ງມາເທມາຮອດຈຸດນີ້ນີ້ເອງ. ຈາກຈຸດນີ້ໄປເພິ່ນກຳລັງກຽມເອົາຊາຍລົງເພື່ອຈະປັບ ປັບແລ້ວກໍຕີແບບເທ ແລະ ເທພື້ນເທທ້ອງລາງກ່ອນຫັ້ນລະຫວາ. ອໍ ມາໄກສົມຄວນແລ້ວເດ້ນີ້ນະ. ມາຫຼາຍ ມາຫຼາຍ ສະແດງວ່າຄືບໜ້າໄປຫຼາຍແລ້ວ. ຊົມເຊີຍ ຊົມເຊີຍ ພີ່ນ້ອງກໍອົດໃຈລໍ ຄິດວ່າອາດຈະບໍ່ເກີນ ບໍ່ກາຍປີນີ້ນະ ປີ 2026 ນີ້ ບາງເທື່ອອາດຈະໄດ້ແລ່ນ ບໍ່ໄດ້ແລ່ນເລນໃດກໍແລ່ນເລນໜຶ່ງກໍຍັງດີຕົວະເບາະ. ສຸດຍອດເລີຍ. ນີ້ສະຫຼຸບແລ້ວລົດແມັກໂຄເພິ່ນກຳລັງຈົກມາຮອດຈຸດນີ້. ຍັງບໍ່ທັນໄດ້ເຫັນປ້າຍບ້ານເທື່ອ. ມີແຕ່ປ້າຍສູນເມລັດພັນເຂົ້າ ນີ້ທີ່ມີແຕ່ປ້າຍເພິ່ນບອກວ່າ ສູນຄົ້ນຄວ້າກະສິກຳນາພອກວ່າຊັ້ນເດ. ອາດຈະເປັນບ້ານໂພນງາມ ຄິດວ່າທຳມະດາຈະເປັນບ້ານໂພນຕ້ອງກ່ອນ ແລ້ວກໍຈະມາຫາບ້ານໂພນງາມເນາະ ບ້ານໂພນງາມ ແລ້ວກໍຈະເປັນບ້ານທ່າດອກຄຳ ແບບນັ້ນນະ. ແຕ່ວ່າແຜນການໂຄງການກໍ່ສ້າງເພິ່ນນີ້ຈະໄປຮອດບ້ານທ່າດອກຄຳ ບ້ານທ່າດອກຄຳກໍຢູ່ທາງດ້ານໜ້າພຸ້ນແຫຼະ ອີກປະມານ 2 ຫຼື 3 ຫຼັກພຸ້ນແຫຼະພີ່ນ້ອງເອີຍ ບ້ານທ່າດອກຄຳ. ແຕ່ວ່າແຜນການ ທາງໂຄງການເພິ່ນກຳລັງມາຮອດຈຸດນີ້ເນາະ ຈຸດທີ່ເຮົາເຫັນນີ້ແຫຼະ ກໍຄືສູນເມລັດພັນເຂົ້າ ຄືພາຍໃນນີ້ທີ່ເຮົາເຫັນນີ້ແຫຼະ ຄືສູນເມລັດພັນ ສູນຜະລິດພັນເຂົ້າ. ໂອ້ ມາໄວອີ່ຫຼີວ່ະ ສຸດຍອດເລີຍ. ເອົາ ຊົມເຊີຍພີ່ນ້ອງເອີຍ ເລັ່ງລັດພັດທະນາ ສປປ ລາວເຮົາ. ດຽວເຮົາຈະຕິດຕາມອີກຕໍ່ໄປໃນຊ່ວງເວລາເພິ່ນສຳເລັດແລ້ວເນາະ ວ່າຄວາມຈະເລີນນີ້ຈະໜ້ອຍຫຼາຍສ່ຳໃດ. ຫ້າງຮ້ານຕ່າງໆຫັ້ນນະ ຄືຊິເຕັມແຫຼະ ຄືຈັ່ງອັນເຂດໂນນສະອາດ ເຂດອັນນ່າ ຫ້ວຍເຕີຍ ເຂດທີ່ເຮົາແລ່ນມາຫັ້ນລະວ່າ. ຄລິບວິດີໂອນີ້ກໍຈົບພຽງເທົ່ານີ້ພີ່ນ້ອງເອີຍ ສຳລັບການອັບເດດເສັ້ນທາງທີ່ວ່າເພິ່ນກຳລັງສ້າງໃໝ່ໃນປັດຈຸບັນ ຖືວ່າມີຄວາມຄືບໜ້າໄປຫຼາຍ. ຂໍຂອບໃຈອີກເທື່ອໜຶ່ງ ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.